ຮືອນຫຼັງນີ້ຈະເປັນເຮືອນແບບເກົ່າ ຍຸກເກົ່າໆແຕ່ກີ້ ແຕ່ສະໄໝຍັງບໍ່ມີສັງກະສີ ຍັງ ນ້ຳນີ້. ໂດຍ ນ້ຳຫຍັງເຂົາຮ້ອງ? ເຂົາຮ້ອງນ້ຳຊົງໂລ. ນ້ຳ ເຮືອນເພິ່ນນີ້ຕັ້ງຢູ່ໃນອັນຕີນພູເລີຍ. ວິວ 360 ອົງສານີ້ຈະເປັນວິວ. ເສັ້ນທາງທີ່ເຮົາຈະໄປນີ້ເປັນເສັ້ນທາງທີ່ຈະເຂົ້າໄປຈຽງຕູບພີ່ນ້ອງເນາະ ຫຼືວ່າຈະອອກໄປຊາຍແດນລາວຫວຽດນາມ. ເຂດນັ້ນນີ້ຈະເປັນເຂດໝູ່ບ້ານຊົນນະບົດເຜົ່າບຣູ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດ ແລ້ວກໍໄປເບິ່ງວິຖີຊີວິດໄທບ້ານເຂົາເຈົ້າຢູ່ທາງເຂດນັ້ນ. ເສັ້ນທາງທີ່ເຮົາໄປນີ້ເປັນເສັ້ນທາງທີ່ວ່າຢູ່ເລາະລຽບຕາມຕີນພູແບບຊີ້ໄປເລື້ອຍໆ ພີ່ນ້ອງເນາະ. ເປັນເສັ້ນທາງທີ່ເກດລຽບ ເກດລຽບທາງແດງແບບຊີ້ພີ່ນ້ອງ. ແຕ່ວ່າກໍຍາມຂັບລົງໄປນີ້ກໍຕ້ອງໃຊ້ເບກມືເບກຕີນເລີຍ ຄັດເລກໄວ້ພ້ອມເດ້. ຂີ່ທາງເຂດອັນພູສູງຕ້ອງແບບນີ້ພີ່ນ້ອງເອີຍ. ຄ່ອຍໆ ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ຄືບັນຍາກາດເທືອກເຂົາ ພູເຂົາພີ່ນ້ອງ ພູເຂົາທີ່ອຸດົມສົມບູນນະ ຢູ່ທາງເຂດນີ້ເປັນພູເຂົາທີ່ອຸດົມສົມບູນ. ຊາວບ້ານເຂົາ ຄັນແມ່ນວ່າບໍ່ມີແນວຢູ່ແນວກິນ ເຂົາກໍມາເອົາຕາມປ່າຈັ່ງຊີ້ແຫຼະພີ່ນ້ອງເນາະ. ມີໜໍ່ໄມ້ພີ່ນ້ອງ ມີກະເລັນກະລອງເນາະ ມີໜູພີ່ນ້ອງ ທາງນີ້ເຂົາກິນກັນ ຫຼືວ່າຈະເປັນງູສິງກໍມີເດີ ທາງນີ້ເດີພີ່ນ້ອງເອີຍເນາະ. ເປັນເຂດທີ່ວ່າອຸດົມສົມບູນ. ພີ່ນ້ອງ ວິວຂ້າງໜ້ານີ້ຈະເປັນພູຫີນປູນທີ່ເລາະລຽບຕາມແມ່ນ້ຳເຊບັງຫຽງ. ໂອ້ ນີ້ຄືບັນຍາກາດຕາມຖະໜົນຫົນທາງທີ່ເຮົາຈະເຂົ້າໄປຈຽງຕູບພີ່ນ້ອງເນາະ ຫຼືວ່າຈະໄປຊາຍແດນລາວຫວຽດນາມນັ້ນເອງ. ພູໜ່ວຍນີ້ຈະເປັນພູທີ່ວ່າຂັ້ນລະຫວ່າງຈຸດສຸມລະໂກກັບຈຸດສຸມພະບັງພີ່ນ້ອງ ເປັນພູຫີນປູນ ເປັນພູທີ່ວ່າອຸດົມສົມບູນ ແລະ ພູໜ່ວຍນີ້ນີ້ແມ່ນເລາະລຽບຍາວຈົນສຸດສາຍຕາພີ່ນ້ອງເນາະ ເຂົ້າໄປຮອດຈຸດສຸມພະບັງພຸ້ນແຫຼະ. ເປັນພູຫີນປູນທີ່ວ່າຢູ່ຕາມລຳແມ່ນ້ຳເຊບັງຫຽງເນາະ. ຕາມບໍລິເວນຕີນພູນີ້ຈະແມ່ນສວນມັນສຳປະຫຼັງພີ່ນ້ອງ ຈະເປັນສວນມັນສຳປະຫຼັງຂອງຊາວບ້ານໃນເຂດນີ້ເນາະ. ເອົາພີ່ນ້ອງ ດຽວເຮົາເດີນທາງກັນຕໍ່ເນາະ. EP ນີ້ນີ້ ບ່າວໂນດຈະພາພໍ່ແມ່ພີ່ນ້ອງໄປທີ່ໝູ່ບ້ານ ຈັກຊິຊື່ໝູ່ບ້ານຫຍັງ ບ່າວໂນດກໍບໍ່ຈື່ຄືກັນ. ດຽວໄປເບິ່ງວິວໝູ່ບ້ານເພິ່ນ ວິວໝູ່ບ້ານເພິ່ນນີ້ສຸດຍອດເລີຍເນາະ. ດຽວໄປຮອດພຸ້ນແລ້ວ ບ່າວໂນດຊິຖາມຊາວບ້ານເຂົາເຈົ້າວ່າ ນີ້ຄືບ້ານຫຍັງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງ. ແມ່ນ້ຳນີ້ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ທີ່ເຂົາເຈົ້າໃຊ້ຢູ່ນີ້ພີ່ນ້ອງເນາະ ບໍ່ວ່າຈະໃຊ້ກິນ ໃຊ້ອາບ ໃຊ້ດື່ມຕ່າງໆ ເຂົາໃຊ້ຢູ່ນີ້. ນີ້ຄືແມ່ນ້ຳທີ່ວ່າໄຫຼມາແຕ່ປະເທດຫວຽດນາມ. ບ່າວໂນດກໍບໍ່ຮູ້ວ່າຊື່ແມ່ນ້ຳນີ້ຊື່ແມ່ນ້ຳຫຍັງພີ່ນ້ອງເນາະ ຖ້າວ່າຂໍ້ມູນບໍ່ຄົບກໍຕ້ອງຂໍໂທດຂໍອະໄພ. ແມ່ນ້ຳດັ່ງກ່າວນີ້ເປັນແມ່ນ້ຳທີ່ວ່າໄຫຼມາຈາກປະເທດຫວຽດນາມ ແລະ ຈະໄຫຼໄປໃສ່ແມ່ນ້ຳເຊບັງຫຽງພີ່ນ້ອງເນາະ. ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາທີ່ເຂົາເຈົ້າໃຊ້ດື່ມໃຊ້ກິນພີ່ນ້ອງເນາະ ໃຊ້ອາບ ໃຊ້ຊັກເຄື່ອງຕ່າງໆ ກໍເປັນແມ່ນ້ຳນີ້ແຫຼະພີ່ນ້ອງ. ແມ່ນ້ຳນີ້ຈະໄຫຼຕະຫຼອດປີ. ຊ່ວງນີ້ຈະເປັນຊ່ວງທີ່ວ່າຊ່ວງແລ້ງແລ້ວພີ່ນ້ອງ ແມ່ນ້ຳນີ້ກໍຍັງຫຼາຍຢູ່ເນາະ. ຖ້າວ່າຖືກຊ່ວງຝົນ ນ້ຳມັນຈະຖ້ວມພຸ້ນ ຂຶ້ນທາງຕາຝັ່ງ ເຫັນບໍ່ພີ່ນ້ອງ? ຮອຍມັນເຊາະເນາະ ຢູ່ທາງພຸ້ນເຕັມໄປໝົດເລີຍເນາະ. ມັນຈະພັດເອົາກິ່ງໄມ້ຕ່າງໆ ມາຄ້າງມາຄາໄວ້ຢູ່ເບື້ອງພຸ້ນເນາະ ແລະ ຫວ່າງບ່າວໂນດຢືນນີ້ ກໍເປັນຫວ່າງທີ່ວ່ານ້ຳມັນລົ້ນພີ່ນ້ອງ ເພາະວ່າຢູ່ຫວ່າງນີ້ເພິ່ນຊິເຮັດເປັນຂົວ ຂົວຈົມເນາະ ຂົວຈົມໃຫ້ກັບຊາວບ້ານເພິ່ນທ່ຽວຂ້າມໄປຂ້າມມາໄດ້ສະດວກສະບາຍ. ແຕ່ເມື່ອກ່ອນນີ້ບໍ່ມີຂົວຈົມນີ້ ການເດີນທາງທີ່ວ່າຈະເຂົ້າໄປຫວຽດ ຫຼືວ່າຈະເຂົ້າໄປໝູ່ບ້ານອື່ນໆນີ້ຈະຫຍຸ້ງຍາກພີ່ນ້ອງເນາະ. ສະນັ້ນເຂົາເຮັດຂົວຈົມໄວ້ ແຕ່ວ່າຊ່ວງລະດູແລ້ງນີ້ຈະທ່ຽວສະບາຍພີ່ນ້ອງເນາະ ຈະບໍ່ໄດ້ຂ້າມນ້ຳໃຫ້ມັນຫຍຸ້ງຍາກ. ແຕ່ວ່າຊ່ວງລະດູຝົນພີ່ນ້ອງ ທາງເຂດນີ້ນີ້ກໍຕ້ອງໄດ້ຢຸດໂຈະໃນການເດີນທາງ ເພາະວ່ານ້ຳມັນຈະສູງຂຶ້ນ ນ້ຳມັນຈະຖ້ວມຂົວຈົມນີ້ ລົ້ນຕາຝັ່ງພຸ້ນແຫຼະພີ່ນ້ອງເອີຍເນາະ. ພັດເອົາກິ່ງໄມ້ ເອົາຕົ້ນໄມ້ຕ່າງໆ ມາຄ້າງໄວ້ໃນຂົວຈົມນີ້ ກໍຄືເຫັນພີ່ນ້ອງ ນີ້ ນີ້ກໍຄືທ່ອນໄມ້ ທ່ອນໄມ້ແບບຊີ້ຈະມີຫຼາຍເນາະ ແລ້ວກໍເປັນງ່າເລັກໆນ້ອຍໆ ເຕັມໄປໝົດເລີຍພີ່ນ້ອງ. ແຕ່ວ່າຊາວບ້ານເຂົາເຈົ້າຈະເກັບເອົາໄປເຮັດຟືນເນາະ ຈະໄປເຮັດຟືນດັງໄຟ ເອົາໄວ້ແຕ່ງຢູ່ຄົວກິນຕ່າງໆເນາະ ຊາວບ້ານເຂົາເຈົ້າຈະເກັບໄປໄດ໋. ໂຕນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າ ຢູ່ທາງເຂດຈຸດສຸມພະບັງເຮົາພີ່ນ້ອງເນາະ. ເອົາ ດຽວເດີນທາງກັນຕໍ່ພີ່ນ້ອງ ເຂົ້າໄປອັນໝູ່ບ້ານທີ່ວ່າບ່າວໂນຈະພາພໍ່ແມ່ພີ່ນ້ອງໄປ. ໝູ່ບ້ານນີ້ ໂອ້ ວິວງາມອີ່ຫຼີ. ເຮົາແນມໄປນີ້ເຮົາຈະເຫັນພູ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າບ່າວໂນຢາກໃຫ້ທຸກຄົນໄປເຫັນເນາະ. ໝູ່ບ້ານເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູ ແລະ ເວລາເຮົາຂຶ້ນໄປໝູ່ບ້ານເຂົາ ເຮົາຈະແນມເຫັນສາຍພູຫຼວງພີ່ນ້ອງເນາະ ທີ່ເລາະລຽບຕາມແມ່ນ້ຳເຊບັ້ງຮຽງນັ້ນເອງ. ເອົາ ເດີນທາງກັນຕໍ່ພີ່ນ້ອງ. ເຮືອນຊານເພິ່ນຢູ່ໃນເຂດນີ້ນີ້ ໂຕນີ້ຈະເປັນເຮືອນດັ້ງເດີມຂອງຄົນຊົນເຜົ່າບຣູພີ່ນ້ອງ. ຄົນຊົນເຜົ່າບຣູ ຫຼືວ່າຄົນລາວເຮົາ ມັກສ້າງເຮືອນໄວ້ຕາມແຄມນ້ຳເນາະ. ອັນນີ້ກໍຄືກັນພີ່ນ້ອງເນາະ ເພິ່ນສ້າງເຮືອນໄວ້ໃນແຄມນ້ຳ. ເຮືອນຫຼັງນີ້ຈະເປັນເຮືອນແບບເກົ່າ ຍຸກເກົ່າໆແຕ່ກີ້ ແຕ່ສະໄໝຍັງບໍ່ມີສັງກະສີ ຍັງບໍ່ມີກະເບື້ອງພີ່ນ້ອງ ຍັງບໍ່ມີຫົນທາງເຂົ້າມາທົ່ວເຖິງ. ທາງເຂດນີ້ເຮືອນເພິ່ນຈະເປັນແບບນີ້ເລີຍເນາະ ກໍຄືເພິ່ນຈະເອົາໃບຕອງຄໍ້ພີ່ນ້ອງ ໃບຕອງຄໍ້ ໄມ້ເຮ້ຍໄມ້ພາງ ເອົາມາເຮັດເຮືອນເນາະ ແລ້ວກໍຕັ້ງເຮືອນເລາະລຽບໄປຕາມຕີນພູແບບຊີ້ພີ່ນ້ອງເນາະ. ເອົາ ເຮືອນອັນນີ້ກໍຄືເຮືອນບູຮານເດີພີ່ນ້ອງ ຂອງຄົນລາວເຮົາໃນສະໄໝກ່ອນ ແຕ່ວ່າໃນປັດຈຸບັນນີ້ໃນເຂດຊົນນະບົດກໍຍັງມີຄືກັນເນາະ. ສະບາຍດີ. ໂອ້ ເຮືອນເພິ່ນນີ້ພີ່ນ້ອງ ເຮືອນເພິ່ນນີ້ຕັ້ງຢູ່ໃນອັນຕີນພູເລີຍ. ວິວ 360 ອົງສານີ້ຈະເປັນວິວພູເລີຍ ເລາະລຽບຕາມແມ່ນ້ຳໄປເນາະ. ບັນຊວນອີ່ພໍ່ ສະບາຍດີ. ໂອ້ ລູກຂໍຖາມແດ່ ນ້ຳອັນນີ້ເຂົາຮ້ອງນ້ຳຫຍັງ? ນ້ຳນີ້ ນ້ຳນີ້ ໂດຍ ນ້ຳຫຍັງເຂົາຮ້ອງ? ເຂົາຮ້ອງນ້ຳສົບລູ. ນ້ຳສົບລູ. ໂອ້ ແມ່ນ້ຳສົບລູເດີພີ່ນ້ອງ. ເອົາ ອັນນີ້ກໍຄືຄວາມຮູ້ໄດ໋ ບ່າວໂນດແທ້ໆ ບ່າວໂນດບໍ່ຮູ້ວ່າແມ່ນ້ຳຫຍັງ ກໍເລີຍມາຖາມພໍ່ເພິ່ນ. ອັນນີ້ແມ່ນ້ຳສົບລູ. ຊ່ວງຍາມຝົນນີ້ຖ້ວມບໍ່ທາງນີ້? ຫຶ? ຖ້ວມບໍ່? ນ້ຳຂຶ້ນຫຼາຍບໍ່? ໂອ້ ຮອດໃສ? ຮອດພີ້ບໍ່? ໂອ້ ໂອ້ ແມ່ນ້ຳສົບລູພີ່ນ້ອງ ແຕ່ວ່າມາຖ້ວມໄວໄປໄວເນາະ. ປະມານມື້ໜຶ່ງກະໄປແລ້ວນ້ຳພີ່ນ້ອງເອີຍເນາະ. ນ້ຳສາຍນີ້ນີ້ເປັນແມ່ນ້ຳທີ່ວ່າຈະໄຫຼລົງໄປໃສ່ເຊບັ້ງຮຽງເນາະ. ອັນໝູ່ບ້ານນີ້ຄືໝູ່ບ້ານສົບລູບໍ່? ເອີ. ໂອ້ ບ້ານສົບລູນີ້ ບ້ານສົບລູບໍ່? ໂອ້ ເຂດຝັ່ງນ້ຳນີ້ມາແມ່ນໝູ່ບ້ານສົບລູເລີຍ. ໂອ້ ເຈົ້າຊິໄປໃສ? ໂອ້ ເຈົ້າກໍບໍ່ເຂົ້າໃຈພາສາລາວຄືກັນ. ເອີ ຕາລາງລະວ່າຄືບໍ່ເຂົ້າໃຈ. ອັນນີ້ຄືລູກຊາຍບໍ່ ລູກສາວ? ລູກຊາຍ. ລູກຊາຍ. ຈັກເດືອນແລ້ວ? ຈັກເດືອນຈັກປີ? ຕາລາງ. ບໍ່ຮູ້. ຄົນທາງນີ້ເຂົາບໍ່ໄດ້ຈົດໄວ້ພີ່ນ້ອງເອີຍ ເຂົາເລີຍບໍ່ຮູ້ວ່າລູກອາຍຸຈັກປີຈັກເດືອນ. ໂອ້ ອັນນີ້ລູກຊາຍໝົດເລີຍບໍ່ນີ້ ສາມຄົນນີ້? ລູກເຈົ້າໝົດບໍ່? ໂອ້ ກ່ອນອ້າຍ ກ່ອນ. ໂອ້ ລູກອ້າຍ. ໂອ້ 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 ເອົາ ຂໍຖ່າຍທຳເຮືອນເຈົ້າໜ່ອຍເດີ. ເອີ ເອີ ໂດຍ ໂດຍ. ເອົາ ອັນນີ້ຄືເຮືອນຊົນເຜົ່າບຣູພີ່ນ້ອງເນາະ ເປັນເຮືອນດັ້ງເດີມ. ອັນນີ້ຄືຄອບຄົວທີ່ວ່າເພິ່ນສ້າງຄອບຄົວໃໝ່ ເພິ່ນຈະຍ້າຍມາຢູ່ແບບຊີ້. ກ່ອນຈະໄດ້ເຮືອນໄດ້ຊານ ຊາວບ້ານເຂົາເຈົ້າຕ້ອງໄດ້ຂຸດລົງ ຈ້າງລົດມາຂຸດເນາະ ຫຼືວ່າເຂົາເຈົ້າຕ້ອງການດິນ ເຂົາກະມາຂຸດເອົາ ແລ້ວກະເຫຼືອເປັນເດີ່ນແບບຊີ້ ຊາວບ້ານເຂົາກະອັນນັ້ນ ເຂົາກະເອົາມາເຮັດເຮືອນໃສ່ພີ່ນ້ອງເນາະ. ເປັນເຮືອນຫຼັງນ້ອຍໆ ຢູ່ກັນສາມຫາສີ່ຄົນ. ຢູ່ຂ້າງເຂດຊົນນະບົດເຮົານີ້ ເຮືອນແບບຊີ້ຈະມີຫຼາຍ ແຕ່ວ່າໄຄຢ່າງດຽວເຮືອນເພິ່ນນີ້ຈະມຸງສັງກະສີແລ້ວພີ່ນ້ອງເນາະ. ບາງຫຼັງຄາເຮືອນທີ່ເຮົາຖ່າຍມາເມື່ອກີ້ນີ້ ກະຍັງເປັນເຮືອນທີ່ວ່າມຸງໃບຕອງຄໍ້ຢູ່ເນາະ. ແຕ່ວ່າເສຍຢ່າງດຽວກໍຄືເພິ່ນບໍ່ມີເງິນທີ່ວ່າຈະຊື້ໄມ້ແປ້ນເນາະ ເອົາມາແອ້ມເປັນຝາເຮືອນພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນ ເຮືອນນີ້ກະຈະຖືກນ້ຳພະເນາະ ນ້ຳມັນກໍຈະເຂົ້າຮອດໃນເຮືອນພຸ້ນແຫຼະພີ່ນ້ອງເນາະ. ແຕ່ວ່າຖືກຊ່ວງລະດູໜາວ ລົມກໍເຂົ້າໄປຮອດໃນເຮືອນພີ່ນ້ອງເອີຍເນາະ. ເວລາເພິ່ນເຮັດເຮືອນກໍເຮັດເຮືອນປະມານນີ້ ພໍໄດ້ຢູ່ໄດ້ຊົນຝົນ ບັງໜາວໜ້ອຍໜຶ່ງພີ່ນ້ອງເນາະ. ເອົາ ເຮືອນຊານກໍຄືເຮືອນຊານທີ່ວ່າເພິ່ນເຮັດເອງ. ຄານໄມ້ຕ່າງໆນີ້ ເຮືອນທີ່ເພິ່ນເຮັດນີ້ກໍຄືເອົາມາຈາກຢາງບົງເນາະ ໄມ້ຢາງບົງ. ເປັນໄມ້ທີ່ວ່າເສດເຫຼືອທີ່ຊາວບ້ານເຂົາເຈົ້າຂູດເອົາເ ປືອກໄປຂາຍພີ່ນ້ອງເນາະ ກໍຄືແບບຊີ້ ເປັນໄມ້ແບບນີ້ເນາະ ໄມ້ຢາງບົງເພິ່ນຮ້ອງນີ້ ເພິ່ນເອົາມາເຮັດເຮືອນແດ່ ບາງຄົນກໍໄປອ້ອມຮົ້ວອ້ອມສວນ ບາງຄົນກໍເອົາໄປເຮັດຟືນດັງໄຟເນາະ ຫຸງເຂົ້າແຕ່ງເຂົ້າພີ່ນ້ອງເອີຍເນາະ ຫຸງເຂົ້າແຕ່ງອາຫານສູ່ພໍ່ສູ່ແມ່ກິນກໍໃຊ້ໂຕນີ້ແຫຼະພີ່ນ້ອງເນາະ. ດຽວນີ້ຈະມີຫຼາຍຢູ່ທາງເຂດຈຸດສຸມພະບັງ ຈຸດສຸມລາດຫໍ່ ແລ້ວກະຈຽງຕູບພີ່ນ້ອງ. ລຸ່ມໆລົງໄປນີ້ຈະເປັນແມ່ນ້ຳສົບຣູເດີພີ່ນ້ອງ. ດຽວບ່າວໂນດຈະມາຖ່າຍບັນຍາກາດແມ່ນ້ຳສົບຣູໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແມ່ນ້ຳສົບຣູນີ້ເປັນແມ່ນ້ຳສາຍຫຼັກທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ນີ້ເນາະ. ເປັນແມ່ນ້ຳທຳມະຊາດພີ່ນ້ອງເນາະ ເປັນແມ່ນ້ຳທຳມະຊາດ ເປັນຫວ່າງຫາຢູ່ຫາກິນພີ່ນ້ອງ ເປັນຫວ່າງອາບ ເປັນຫວ່າງໃຊ້ນ້ຳຕ່າງໆ ຊາວບ້ານເຂົາເຈົ້າໃຊ້ຢູ່ນີ້ ກໍຄືແມ່ນ້ຳສົບຣູນັ້ນເອງ. ແມ່ນ້ຳສົບຣູນີ້ກໍຕັ້ງຢູ່ທາງບ້ານສົບຣູພີ່ນ້ອງ. ໂອ້ ເພິ່ນຈະເຮັດເປັນອັນນັ້ນ ຊົນລະປະທານເດ້ພຸ້ນ ໄປພຸ້ນພີ່ນ້ອງເນາະ ເຫັນບໍ່? ເປັນທໍ່ສົ່ງນ້ຳຢູ່ພຸ້ນ. ທໍ່ສົ່ງນ້ຳນີ້ອາດຈະສົ່ງໄປທາງຫວຽດນາມບໍ່ ຫຼືວ່າແນວໃດ ບ່າວໂນດກໍບໍ່ຮູ້ຄືກັນເນາະ ແຕ່ວ່າເປັນທໍ່ຊົນລະປະທານ ຫຼືວ່າເພິ່ນເຮັດ ໂອ້ ບ່າວໂນດຮູ້ແລ້ວພີ່ນ້ອງ ທໍ່ສົ່ງນ້ຳສົ່ງນີ້ນີ້ແມ່ນເພິ່ນດຶງເຂົ້າໄປໃສ່ຊົນລະປະທານຢູ່ທາງອັນເຂດພະບັງພີ່ນ້ອງ. ນີ້ໆ ເຂດພະບັງເນາະ. ເອົາ ນີ້ຄືແມ່ນ້ຳສົບຣູພີ່ນ້ອງ ເປັນແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າໃຊ້ກິນ ໃຊ້ອາບ ໃຊ້ດື່ມ ໃຊ້ຊັກເຄື່ອງຕ່າງໆ ກໍໃຊ້ແມ່ນ້ຳນີ້ແຫຼະພີ່ນ້ອງ. ເປັນແມ່ນ້ຳໃຫຍ່ເນາະ ແລະກໍສະອາດສຳລັບຄົນໃນຊົນນະບົດພີ່ນ້ອງ. ເປັນແມ່ນ້ຳທີ່ວ່າວິວດີອີ່ຫຼີ ວິວດີທີ່ສຸດເນາະ.